ນ ວົງສັກ ມິສເຕີຢູນິເວີສ ອຸດົມໄຊ. ຕໍ່ກັນກັບຄົນທີສອງ ໃຜດີ ໄດ້ແກ່ ອຸດົມໄຊ. ຂໍສະແດງຄວາມດີໃຈກັບອຸດົມໄຊ. ອຸດົມໄຊ. ອຸດົມໄຊ. ຫ້າຄົນສຸດທ້າຍ ເລີ່ມຕົ້ນກັບຄົນທຳອິດ ໄດ້ແກ່ໃຜ? ອຸດົມໄຊ. ສະບາຍດີ ສຸກິ ສຸພິພົນ ວົງສັກ ມິສເຕີຢູນິເວີສ ອຸດົມໄຊ. ຕັ້ງແຕ່ນ້ອຍນ້ອງໄດ້ຍ້າຍບ່ອນຢູ່ຕະຫຼອດ, ອາໄສຢູ່ຫຼາຍແຂວງຕາມຄອບຄົວ, ຕ້ອງໄດ້ປັບໂຕຢູ່ຕະຫຼອດ, ຈົນເຮັດໃຫ້ກາຍເປັນຄົນທີ່ປັບໂຕເກັ່ງ, ກ້າຫານ, ກ້າສະແດງອອກ. ນ້ອງຫຼົງໄຫຼໃນການພັດທະນາຕົນເອງ, ເພາະນ້ອງເຊື່ອວ່າການທີ່ເຮົາດູດີ, ຄິດດີ, ມັນຄືກັບການເປີດປະຕູຫຼາຍໆຢ່າງງ່າຍຂຶ້ນ. ເຖິງຕອນນີ້ນ້ອງອາຍຸພຽງ 18 ປີ, ແຕ່ນ້ອງດີໃຈທີ່ສຸດທີ່ໄດ້ຮັບໂອກາດອັນຍິ່ງໃຫຍ່ ມາຢືນຢູ່ໃນເວທີອັນຊົງກຽດແຫ່ງນີ້. ຈະພະຍາຍາມເຕັມທີ່, ທຸ່ມເທທຸກຄວາມສາມາດເພື່ອໃຫ້ໄປເຖິງເປົ້າໝາຍທີ່ວາງໄວ້. ຢາກໃຫ້ທຸກຄົນເປັນກຳລັງໃຈໃຫ້ສຸກິ ໜຸ່ມອຸດົມໄຊຄົນນີ້ແດ່ເດີ້. ຈະບໍ່ເຮັດໃຫ້ທຸກຄົນຜິດຫວັງ. ຫຼາຍຄົນເວົ້າວ່າຜູ້ນຳທີ່ດີ ຄືຜູ້ນຳພາໃຫ້ເປັນຕົວຢ່າງ. ຈົ່ງບອກກ່ຽວກັບເຫດການໜຶ່ງໃນຊີວິດຂອງເຈົ້າ ໃນເວລາທີ່ເຈົ້ານຳພາໃຫ້ເປັນຕົວຢ່າງເປັນແນວໃດ ແລະ ມີຜົນໄດ້ຮັບແນວໃດເກີດຂຶ້ນກັບການເປັນຜູ້ນຳໃນຮູບແບບຂອງເຈົ້າ. ຖ້າພ້ອມແລ້ວ 30 ວິນາທີ ເລີ່ມ. ໂດຍສຳລັບນ້ອງແລ້ວກະມີຄອບຄົວທີ່ວ່າມີແມ່ກັບນ້ອງສາວສອງຄົນ ແລະ ນ້ອງກະໄດ້ເຮັດເປັນຄົນທີ່ວ່າເປັນເສົາຫຼັກຂອງຄອບຄົວ ກະເລີຍໄດ້ນຳພາຄອບຄົວຕໍ່ສູ້ເນາະ ຜ່ານຜ່າມາຕັ້ງແຕ່ນ້ອຍ ແລ້ວກະເລີຍເຮັດໃຫ້ກາຍເປັນຄົນທີ່ມີບຸກຄະລິກເປັນຄືຜູ້ໃຫຍ່ ແລະກະພູມໃຈທີ່ສຸດທີ່ໄດ້ເຮັດຕຳແໜ່ງນັ້ນ ແລະກະມື້ນີ້ຮູ້ສຶກຊາບຊຶ້ງທີ່ສຸດທີ່ໄດ້ມາຢືນໃນເວທີແຫ່ງນີ້. ຂໍຂອບໃຈ. ຜູ້ທີສາມທີ່ມີໂອກາດໄດ້ໄປຕໍ່ໄດ້ແກ່ ໃຜ ໃຜ? ອຸດົມໄຊ. ຂໍຂອບ ທຸກມື້ນີ້ທຸກຄົນພະຍາຍາມພັດທະນາຕົວເອງເພື່ອໃຫ້ກ້າວກະໂດດ ແລະ ທັນໂລກແຫ່ງຍຸກສະໄໝ. ເຈົ້າເອງໃນຖານະທີ່ຈະເປັນມິສເຕີຢູນິເວີສລາວຄົນຕໍ່ໄປ, ເຈົ້າມີການສ້າງການປ່ຽນແປງຫຍັງແດ່ກັບໂຕເອງທີ່ເຫັນແຈ້ງຢ່າງຊັດເຈນ? ຖ້າພ້ອມແລ້ວ ເລີ່ມ. ແນ່ນອນວ່າມິສເຕີຢູນິເວີສເປັນຄົນທີ່ເປັນແບບຢ່າງທີ່ດີໃຫ້ກັບທຸກຄົນ, ເປັນຄົນທີ່ສ້າງແຮງບັນດານໃຈໃຫ້ກັບໄວໜຸ່ມລາວທຸກຄົນ ແລະ ນ້ອງກະຢາກເປັນໜຶ່ງໃນນັ້ນ, ເລີຍຕ້ອງພັດທະນາຕົນເອງມາ, ກະເລີຍວ່າຮູ້ສຶກດີໃຈທີ່ສຸດທີ່ໄດ້ເຂົ້າມາໃນເວທີນີ້, ຮູ້ສຶກໄດ້ເຂົ້າມາເປັນທັອບ 3 ກໍຖືວ່າດີທີ່ສຸດແລ້ວ. ແຕ່ຖ້ານ້ອງໄດ້ເປັນມິສເຕີຢູນິເວີສລາວ, ນ້ອງຢາກຈະເປັນແຮງບັນດານໃຈໃຫ້ກັບເດັກນ້ອຍຄືທີ່ນ້ອງຢາກເປັນ ແລະກະຢາກພັດທະນາໃຫ້ມີຄວາມກ້າ, ຄວາມສາມາດ ແລະ ທີ່ສຳຄັນທີ່ສຸດກໍຄືນຳພາສາຍສະພາຍປະເທດລາວໄປຕໍ່ສູ້ໃນເວທີສາກົນ. ຂໍຂອບໃຈ. Electric whispers ignite the air. In your arms, nothing else compares. ມິສເຕີຢູນິເວີສ໌ ອຸດົມໄຊ. We'll love all night under neon skies, chasing stars that never lie. Hearts on fire, no end in sight. ສິ່ງທີ່ຢາກຈະເວົ້າກໍມີແຕ່ຄຳຂອບໃຈ ແລະກໍຄຳຂອບໃຈທີ່ໄດ້ຈັດເວທີນີ້ຂຶ້ນມາ ແລະກໍໃຫ້ພວກເຮົາທັງ 18 ຄົນໄດ້ໂຊສັກກະຍະພາບ ແລະຢາກຂໍຂອບໃຈທັງທີມງານທັງເບື້ອງໜ້າ ແລະກໍເບື້ອງຫຼັງ ແລະກໍຂອບໃຈທັງ FC ທຸກຄົນ ຂອບໃຈທຸກກຳລັງໃຈທີ່ສົ່ງມາໃຫ້ສຸກິ ຈົນໄດ້ມາຢືນໃນຈຸດນີ້ ຂໍຂອບໃຈ. ແລະ The New Mister Universe ລາວ ໄດ້ແກ່ ໄດ້ແກ່ The new Mister Universe ລາວ is ອຸດົມໄຊ. ນັ້ນໝາຍຄວາມວ່າ ມິສເຕີຈຳປາສັກໄດ້ເປັນມິສເຕີໂກລບອລລາວ 2025. ມອບມົງກຸດໂດຍ ເຄວິນ ຊາມຸນຕີ. ມອບສາຍສະພາຍໂດຍ ອາຊີເຮີ. ແລະໃສ່ເສື້ອຄຸມປະຈຳຕຳແໜ່ງໃຫ້ກັບມິສເຕີຢູນິເວີສລາວ ໂດຍທ່ານ ສຸລິຍົມ ຈັນດາລາສານ ແລະອອກແບບໂດຍ ຄຳຫຼ້າ ສູດໃຫ້ເຊົາ. ມອບຊ່ອດອກໄມ້ໂດຍ ພິລັນຍາ ທິບພົມວົງ Reigning Miss Universe ລາວ. ສຸກິ ສຸກິພົນ ວົງສັກ ເຈົ້າຄືມິສເຕີຢູນິເວີສລາວຄົນໃໝ່. Please take your first walk as Mister Universe Lao. ຈົ່ງຕິດຕາມການເດີນທາງຂອງເຂົາທີ່ຈະ represent ປະເທດລາວສູ່ເວທີ Mister International. ນີ້ຄືຜູ້ເຂົ້າປະກວດທີ່ອາຍຸນ້ອຍທີ່ສຸດ ແລະ ໄດ້ຕຳແໜ່ງ Mister Universe ລາວ. ນີ້ຄື First Walk ຄັ້ງທຳອິດ. ຫວັງວ່າເຂົາຈະເຮັດບົດບາດຂອງເຂົາໄດ້ຢ່າງເຕັມທີ່ ແລະ ໜ້າພາກພູມໃຈຂອງທຸກຄົນ. ແລະ ຊ່ອດອກໄມ້ງາມໆຈາກ Cat Design Flowers. ເຊີນ Mister Universe ລາວຄົນໃໝ່ຢູ່ທາງດ້ານກາງເວທີ ຮ່ວມກັບໝູ່ໆ. ຍັງຕື່ນເຕັ້ນຢູ່ເນາະ. ທັງໝົດທຸກຄົນ ຂໍໃຫ້ທຸກຄົນຍ່າງຄັ້ງທຳອິດໃນບົດບາດທີ່ສຳຄັນ ເພື່ອກ້າວໄປສູ່ເວທີລະດັບໂລກກັນເລີຍ.